ນີ້ຮູ້ບໍ່ ເປັນຫຍັງເຮົາຄືນັ່ງສະມາທິ? ຜູ້ໃດຮູ້ແດ່? ເປັນຫຍັງຄືມານັ່ງສະມາທິຊັ້ນນະ? ແມ່ນບໍ່? ບາງຄົນເຂົາສົງໄສເດ້ ເປັນຫຍັງຄືມານັ່ງຫຼັບຕາ ແມ່ນບໍ່? ເປັນຫຍັງຄືມານັ່ງຫຼັບຕາ? ນັ່ງຫຼັບຕາ ນັ່ງຢູ່ຊື່ຊີ້ນະ ເປັນຫຍັງຄືນັ່ງ? ໄປຫາເກັບຜັກເກັບໜໍ່ ໄປຫາການປ່າ ຊິບໍ່ດີກັນບໍ່ ແມ່ນບໍ່? ກາງຄືນນີ້ໄປການປ່າໄດ້ຫຼາຍເດ້ ແມ່ນບໍ່? ມີຜູ້ໃດໄປກາງຄືນເດ້ ໄປຫາກິນນະ? ບໍ່ມີ. ໄປທຳງານ ໄປເຮັດວຽກ ຊິບໍ່ໄດ້ເງິນບໍ່ຊີ້ນະ? ເປັນຫຍັງຄືຕ້ອງມານັ່ງແບບ ນັ່ງຄືເບິ່ງເຫງົາໆ ເສົ້າໆ ນັ່ງຜູ້ດຽວ ນັ່ງຫຼັບຕາ ຮູ້ສຶກເຖິງລົມຫາຍໃຈເຂົ້າອອກນີ້ ເປັນຫຍັງເຮົາຄືມາເຮັດແບບນີ້ນີ້ນະ? ເປັນຫຍັງຄືເຮົາຄືມາເຮັດຕ່າງໝູ່? ຮູ້ບໍ່ ເປັນຫຍັງເຮົາຄືມານັ່ງສະມາທິ? ບໍ່ຮູ້. ກໍເພາະມື້ໜຶ່ງນະ ເຮົານະໄດ້ໃຊ້ຊີວິດມາແລ້ວ ແມ່ນບໍ່? ເຮົາໃຊ້ຊີວິດມາພໍເດ້ ເຮົາໄປຫຼິ້ນມາແລ້ວ ເຮົາໄປທ່ຽວມາແລ້ວ ໄປຫາກິນ ເຮົາກໍໄປຫາກິນແລ້ວ ບໍ່? ເຮົາໄປທາງນອກ ທາງໄປໄຮ່ໄປນາ ເຮົາກໍໄປມາແລ້ວ ເຮົາກໍເຈີເລື່ອງລາວຕ່າງໆນີ້ມາແລ້ວ ນີ້ ເຮົາມານັ່ງ ນັ່ງຄືມາພັກຜ່ອນ ມາພັກຜ່ອນຈາກເລື່ອງລາວທີ່ເຮົາເຄີຍພົບເຈີຫັ້ນແຫຼະ ໃນວັນໜຶ່ງຄືນໜຶ່ງ. ມານັ່ງນີ້ ມັນຈະເປັນການບັ່ນທອນ ລົດຄວາມຢາກລົງໃຫ້ມັນພໍຫັ້ນນະ. ເພາະວ່າເຮົາກໍບໍ່ເຄີຍພໍຈັກເທື່ອໃນຊີວິດເຮົາ ບໍ່ ມີແຕ່ຢາກ ແມ່ນບໍ່? ໃນຊີວິດເຮົາຕັ້ງແຕ່ນ້ອຍຈົນໃຫຍ່ນີ້ ເຮົາມີແຕ່ຢາກ ແມ່ນບໍ່? ເຮົາເບິ່ງດີໆເດ້ ແລະເຮົາກໍທຸກເພາະຄວາມຢາກເດ້ ເຮົາບໍ່ໄດ້ທຸກຍ້ອນອື່ນເດ້ ແມ່ນບໍ່ ທ້າວໂອດ? ເຮົາທຸກເພາະເຮົາຢາກເດ້ ໃຫ້ຈຳຄຳນີ້ເດີ ເຮົາທຸກເພາະເຮົາຢາກ. ຖ້າເຮົາບໍ່ຢາກ ເຮົາກໍບໍ່ທຸກນີ້. ເຮົາມານັ່ງເພື່ອມາດັບຄວາມຢາກຂອງເຮົາຫັ້ນແຫຼະ ມາດັບໃຈທີ່ມັນດີ້ນລົນຫັ້ນນະ ມັນກະວົນກະວາຍ ມັນຢາກໄປຫັ້ນໄປນີ້ ມັນຢາກຄິດໄປຫັ້ນໄປນີ້ຫັ້ນນະ. ໃຫ້ນັ່ງແລ້ວໃຫ້ມັນພໍ ໃຫ້ມັນສະຫງົບ ໃຫ້ມັນພໍຈາກຄວາມຢາກຂອງເຮົານະ. ໃນວັນໜຶ່ງຄືນໜຶ່ງ ມັນຕ້ອງມີເວລາທີ່ພໍ. ຄືທ້າວທັງຢ່າງນີ້ແມ່ນບໍ່? ຕອນເຊົ້າກໍຫຼິ້ນແມ່ນບໍ່? ຕອນສວຍກໍໄປຫຼິ້ນ ກາງຄືນກໍຫຼິ້ນ ມີແຕ່ຫຼິ້ນແມ່ນບໍ່? ຫຼິ້ນ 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 ຫຼິ້ນໄຮ້ສາລະ ບໍ່ຈັກພໍຈັກເທື່ອນະ ແມ່ນບໍ່? ທັງຢ້ານມື້ໃດຊິພໍ ຕອນໃດຊິພໍ ຕອນໃດຊິຢຸດນິ່ງ ນັ່ງນິ່ງຄືພຸດທະຮູບຫັ້ນນະ ຕອນໃດ? ຕອນຫຼັບພຸ້ນເນາະ ຕອນເຊົາຫຼັບພຸ້ນແຫຼະ. ມະນຸດເຮົານີ້ ຊ່ວງເວລາທີ່ມີຄວາມສຸກທີ່ສຸດນະ ຄືຊ່ວງເວລາໃດ ຮູ້ບໍ່? ຜູ້ໃດຕອບໄດ້? ຊ່ວງເວລາທີ່ເຮົາມີຄວາມສຸກທີ່ສຸດນະ ມະນຸດເຮົານະ ຄົນເຮົານະ ຫຼືວ່າສັດກໍໄດ້ ທີ່ເຮົາເຫັນນັ້ນນະ ຊ່ວງໃດ? ຮູ້ບໍ່? ຊ່ວງໃດທີ່ເຮົາບໍ່ຢາກຫັ້ນນະ ຊ່ວງໃດ? ຊ່ວງທີ່ເຮົາຫຼັບ. ຄົນເຮົາມັນມີສ່ຳນັ້ນເດ້. ເວລາທີ່ຄົນເຮົາມີຄວາມສຸກທີ່ສຸດ ກໍຄືເວລາຫຼັບຫັ້ນແຫຼະ ຢ່າງດຽວ ແມ່ນບໍ່? ຕອນຫຼັບເດ້ມີຄວາມສຸກທີ່ສຸດ ມັນໄດ້ພັກຜ່ອນເດ້. ຫຼັບກໍຄືນອນ ນອນໃນຕຽງຫັ້ນແຫຼະ ນອນໃນເສື່ອ ນອນລົງຫັ້ນແຫຼະ ຄົນເຮົາທັງຫຼາຍ. ຄວາມຢາກມັນຊິດັບລົງເດ້. ແຕ່ເຮົາມານັ່ງສະມາທິນີ້ ມັນກໍຈະເປັນຄວາມສຸກທີ່ສຸດ ເພາະມັນດັບຄວາມຢາກນະ ບໍ່? ຄືພະອັນເດ ຄືພະອັນເດ ຄືພະນີ້ມີຄວາມສຸກທີ່ສຸດເດ້. ຢືນກໍມີຄວາມສຸກ ນັ່ງກໍມີຄວາມສຸກ ນອນກໍມີຄວາມສຸກ ເພາະບໍ່ໄດ້ຢາກເດ້. ບໍ່ຄືເຮົາທັງຫຼາຍເດ້ ເຫັນບໍ່? ນັ່ງກໍທຸກ ຢືນກໍທຸກ ເວົ້າກໍທຸກ ຫຼິ້ນກໍທຸກ ໄປໃສກໍທຸກ. ມີຄວາມສຸກຕອນໃດ? ຕອນນອນ. ເຮົາເດ້ ເຮົາທັງຫຼາຍເດ້ ແມ່ນບໍ່? ນັ້ນຄືເວລາຄວາມສຸກຂອງເຮົາ. ແຕ່ວ່າເປັນພະທີ່ເພິ່ນມານັ່ງສະມາທິ ນັ່ງປະຕິບັດທຳ ເພິ່ນມີຄວາມສຸກຕະຫຼອດເວລາເດ້. ເວລານອນນີ້ບໍ່ແມ່ນຄວາມສຸກຊ້ຳ ເວລານອນເດ້ ບໍ່ແມ່ນຄວາມສຸກຊ້ຳ. ສຸກຕະຫຼອດເວລາເດ້ ມັນພໍ ມັນຈະເປັນຈັ່ງຊີ້ ເຮົານັ່ງສະມາທິນະ ຈຸດປະສົງນະ ເພື່ອມາດັບຄວາມຢາກຂອງເຮົາແຫຼະ ບໍ່ໃຫ້ມັນຢາກດີ້ນລົນນັ້ນນະ ກະວົນກະວາຍໃນໃຈ. ໃຫ້ມັນພໍ ຮູ້ຈັກພໍແດ່ ມັນຈຶ່ງຈະບໍ່ທຸກ ແມ່ນບໍ່? ເຮົາຢາກເພາະຄວາມທຸກ ເຮົາທຸກເພາະຄວາມຢາກຫັ້ນແຫຼະ ບໍ່ແມ່ນຢາກເພາະຄວາມທຸກເດ້. ທີ່ຈິງມັນທຸກແຫຼະ ມັນຈຶ່ງຢາກ ທຸກແລ້ວກໍຢາກ ຢາກແລ້ວກໍທຸກ ທຸກແລ້ວກໍຢາກອີກ ຢາກແລ້ວກໍທຸກ. ເປັນຈັ່ງຊັ້ນຊີວິດເຮົານະ. ບັດນີ້ເຮົາມານັ່ງນີ້ ກໍຈະເຮັດໃຫ້ຄວາມຢາກເຮົາມັນດັບລົງ ຄວາມຢາກຂອງເຮົານະ. ເມື່ອຄວາມຢາກມັນດັບ ຄວາມທຸກມັນກໍດັບ. ບໍ່ ລາວບໍ່ມີສຳນຶກກໍໄດ້ຫັ້ນ ບໍ່ ບໍ່ມີສຳນຶກເລີຍ. ນີ້ ຊີວິດລາວບໍ່ມີ ຍ້ອນຄວາມມ່ວນແຫຼະ ມ່ວນມັນເຮັດໃຫ້ເຮົາບ້າ ເຫັນບໍ່? ເຮັດໃຫ້ເຮົາບ້າ ເຮັດໃຫ້ເຮົາທຳບາບບໍ່ຮູ້ໂຕເດ້ ເຫັນບໍ່? ເຮົາໄປຂ້າສັດກໍເພາະວ່າຄວາມມ່ວນ, ເຮົາໄປລັກຊັບກໍເພາະວ່າຄວາມມ່ວນ, ຄວາມມັກຂອງເຮົາ. ເຮົາໄປເຮັດແນວບໍ່ດີກໍເພາະວ່າຄວາມມ່ວນຂອງເຮົາແຫຼະ ເຫັນບໍ່? ຄວາມມ່ວນຂອງເຮົາແຫຼະເປັນໂຕນຳ. ຄວາມມ່ວນມັນກໍມາຈາກຄວາມຢາກຄືເກົ່າ. ໃຈເຮົາມັນບໍ່ເປັນສຸກ ມັນກໍເລີຍເຮັດທາງກາຍ ທາງວາຈາທີ່ບໍ່ດີ ທີ່ເດືອດຮ້ອນຜູ້ອື່ນ. ມາວັດ ມາວັດ ສຳຄັນຄືເຮົາກໍມາຫາຄວາມຮູ້ຄືເກົ່າແຫຼະ. ຢູ່ໂຮງຮຽນໄປຫາຄວາມຮູ້ ມາວັດເຮົາກໍມາຫາຄວາມຮູ້ຄືເກົ່າ. ຄວາມຮູ້ໃນການໃຊ້ຊີວິດຂອງເຮົາ ແລະ ຄວາມຮູ້ໃນເລື່ອງຂອງຈິດໃຈ ມັນສຸກຈິດໃຈທີ່ ຈິດໃຈ. ເຮົານັ່ງສະມາທິເພື່ອຫຍັງ? ຈື່ບໍ່? ນັ່ງສະມາທິເພື່ອຫຍັງນະ? ເວົ້າເມື່ອກີ້ເດ້ ມີຜູ້ໃດຈື່ໄດ້? ເວົ້າເມື່ອກີ້ເດ້. ມີຜູ້ໃດຈື່ໄດ້? ນັ່ງສະມາທິເພື່ອຫຍັງ? ເພື່ອຄວາມສະຫງົບ. ເປັນຫຍັງຄືໃຫ້ມັນສະຫງົບ? ຮູ້ບໍ່? ບໍ່ຮູ້. ນັ່ງມັນດັບຄວາມຢາກຂອງເຮົາຫັ້ນແຫຼະ. ແມ່ນບໍ່? ຊີວິດເຮົາ ເຮົາຕ້ອງຮູ້ວິທີດັບທຸກຂອງເຮົາເອງນະ ເຮົາຕ້ອງຮູ້ວິທີດັບທຸກຂອງເຮົາເອງ. ຖ້າຮູ້ສ່ຳນີ້ຖືວ່າໂອເຄລະ ການໃຊ້ຊີວິດນະຖືວ່າໂອເຄລະ. ສ່ວນຄູບານີ້ຮູ້ເລີຍ ຂອງຄູບາເອງ ຄູບາຮູ້ວິທີດັບທຸກຂອງຄູບາເອງ. ແຕ່ເຮົາທັງຫຼາຍນີ້ຈັບໂຕນີ້ໂລດ. ເຮົາຕ້ອງຮູ້ວິທີດັບທຸກຂອງຕົວເອງ. ມານັ່ງສະມາທິກໍເພື່ອຮູ້ວິທີດັບທຸກຫັ້ນແຫຼະ ແມ່ນບໍ່? ມື້ນີ້ເຮົາທຸກເພາະຄວາມຢາກ ເຮົາກໍຕ້ອງດັບຄວາມຢາກຂອງເຮົາໃຫ້ໄດ້. ນັ່ງສະມາທິເພື່ອດັບຄວາມຢາກ. ເມື່ອຄວາມຢາກມັນດັບລົງ ຄວາມທຸກກໍຈະບໍ່ມີ. ນີ້ເອີ້ນວ່າເຮົາຮູ້ວິທີການໃຊ້ຊີວິດ ຮູ້ວິທີດັບທຸກຂອງຕົວເອງນັ້ນແຫຼະ. ທຸກໃຈນີ້ມັນຕ້ອງນັ່ງເບິ່ງລົມຫາຍໃຈນະ ມີສະມາທິ ມີສິນ ສະມາທິ ປັນຍາ ນີ້ເອີ້ນວ່າເຮົາຈະດັບທຸກໃຈຂອງເຮົາໄດ້. ເວລາເຮົາທຸກໃຈນີ້ ເຮົາມີວິທີດັບບໍ່? ເຮົາຮູ້ວິທີດັບບໍ່? ໄປກິນເຂົ້າມັນກໍຍັງບໍ່ດັບແມ່ນບໍ່? ເຮົາໄປກິນເຂົ້າ ໃຈມັນຍັງທຸກຢູ່. ໄປຫາໜໍ່ໄມ້ ໃຈກໍຍັງທຸກຢູ່. ນອນ ໃຈກໍຍັງທຸກຢູ່. ໄປຮຽນ ໃຈກໍຍັງທຸກຢູ່. ມັນດັບທຸກໃຈບໍ່ໄດ້ເດ້ ຖ້າເຮົາບໍ່ຮູ້ວິທີໃນການສຶກສາທຳມະນະ. ວິທີດັບທຸກໃຈກໍມັນມີວິທີດຽວ ຄືເຮົາຕ້ອງຝຶກມານັ່ງສະມາທິ ເບິ່ງລົມຫາຍໃຈນີ້ ວິທີດັບທຸກນີ້. ມີການສັງລວມທາງກາຍວາຈາ ທາງໃຈກໍສັງລວມ ມີຄວາມຕັ້ງໝັ້ນຈິດໃຈ ມັນຈຶ່ງຈະດັບທຸກໃຈໄດ້. ຖ້າວ່າບໍ່ມີໂຕນີ້ນີ້ ທຸກໃຈນີ້ບໍ່ມີທາງທີ່ຈະດັບໄປ. ເວລາເຮົາທຸກກາຍນີ້ ເຮົາກໍກິນເຂົ້າ ກໍດັບໄດ້ຊົ່ວຄາວ. ເປັນພະຍາດກໍກິນຢາ ຢາກເບິ່ງກໍໄປເບິ່ງ ກໍດັບຊົ່ວຄາວ. ແຕ່ວ່າໃຈມັນຍັງທຸກຢູ່ ໃຈນີ້ບໍ່ມີທາງດັບໄປ. ຖ້າເຮົານະບໍ່ພະຍາຍາມມາຝຶກຈິດໃຈຂອງເຮົາໂດຍການມານັ່ງສະມາທິນີ້ ມັນຈຶ່ງຈະດັບໄປໄດ້ ເຫັນບໍ່? ອາຍຸນ້ອຍ ອາຍຸປານກາງ ອາຍຸເຖົ້າ ກໍຍັງມີຄວາມທຸກໃຈຢູ່. ເຮົາເຄີຍເຫັນບໍ່ ຄົນທີ່ບໍ່ທຸກໃຈເລີຍ ມີບໍ່? ພໍ່ແມ່ເຮົາອາຍຸຈັກປີແລ້ວ 60 ປີ 70 ປີ ເຂົາຍັງຈົ່ມທຸກຢູ່ບໍ່? ທຸກໃຈເດ້ ຊີ້ນະ ເຫັນບໍ່? ເພາະວ່າເຮົາທັງຫຼາຍນີ້ບໍ່ເຄີຍນັ່ງສະມາທິເດ້ ເຫັນບໍ່? ຄືຄູບານີ້ອາຍຸຍັງນ້ອຍຢູ່ ແຕ່ວ່າໃຈນີ້ບໍ່ທຸກນີ້. ອັນນີ້ຄືວ່າເປັນກ້າຢືນຢັນວ່າໃຈນີ້ບໍ່ທຸກ. ແຕ່ວ່າເຮົາເຫັນບໍ່ ບາງຄົນນີ້ອາຍຸ 70 ປີ 60 ປີ ຍັງທຸກໃຈກໍມີ ເຫັນບໍ່? ຈົ່ມທຸກໃຈນະ. ທຸກເລື່ອງ ເຊັ່ນວ່າມີຄວາມໂກດ ມີຄວາມໂລບ ມີຄວາມຮັກ ຄິດຮອດຜູ້ນັ້ນ ຄິດຮອດຜູ້ນີ້ຢູ່ນະ ເປັນຫ່ວງ ນີ້ທຸກໃຈເດ້ໂຕນີ້. ອາຍຸຫຼາຍມັນກໍຍັງມີຢູ່ ຖ້າເຮົາບໍ່ມາຝຶກຊຳລະໃຈຂອງເຮົາໃຫ້ມັນບໍລິສຸດ ຝຶກຊຳລະໃຈເຮົາມັນພົ້ນຈາກຄວາມເສົ້າໝອງຂອງຈິດໃຈຫັ້ນ ຄືຄວາມຢາກ ຕັນຫາ ຄວາມໂລບ ຄວາມໂກດຂອງເຮົາ ໃຫ້ມັນໝົດໄປ. ຖ້າຕັນຫາ ຄວາມຢາກ ກິເລດເຮົາຍັງບໍ່ທັນໝົດໄປນີ້ ມັນກໍຍັງທຸກຢູ່. ຕາຍຊິເຂົ້າໂລກກໍຍັງທຸກຢູ່ ແມ່ນບໍ່? ກໍສະແດງວ່າເຮົາໃຊ້ຊີວິດແບບສິ້ນເປືອງ ແມ່ນບໍ່? ໃຊ້ຊີວິດກໍບໍ່ຮູ້ຈັກການໃຊ້ຊີວິດ ໃຊ້ກໍມີແຕ່ທຸກ ຖືກຄວາມທຸກກໍບີບບັງຄັບ ບໍ່ເປັນອິດສະຫຼະຈາກຄວາມທຸກຈັກເທື່ອ. ນີ້ເອີ້ນວ່າເຮົາບໍ່ຮູ້ຈັກການໃຊ້ຊີວິດ. ຊີວິດເຮົານີ້ກໍໃຊ້ໄປກໍນີ້ແຫຼະ ຕາຍຊາດໜ້າກໍເປັນຄືເກົ່າ ແມ່ນບໍ່? ນິໄສເຮົາກໍຍັງຄືເກົ່າ. ຕອນນ້ອຍເຮົາເປັນນິໄສແບບໃດ ຜູ້ໃຫຍ່ມາກໍສ່ຳແບບເກົ່າຫັ້ນແຫຼະ ເຖົ້າກໍແບບເກົ່າ. ຢາກໄດ້ອັນໃດກໍສັ່ງເອົາໂລດ ແມ່ນບໍ່? ບັງຄັບຂູ່ເຂັນເອົາ. ຕອນຍັງນ້ອຍເຮົາຢາກໄດ້ຫຍັງ ເຮົາກໍໄປຈີ້ໄປປຸ້ນເອົາ. ໄວປານກາງເຮົາກໍຢາກໄດ້ອັນໃດ ເຮົາກໍພະຍາຍາມສັ່ງຜູ້ອື່ນ. ບັດເປັນພໍ່ຄົນ ເປັນແມ່ຄົນແລ້ວ ເຮົາບັງຄັບລູກ ລູກນີ້ເຮັດຈັ່ງຊີ້ບໍ່ໄດ້ດັ່ງໃຈເວີຍ ສັ່ງ ບາງທີຕີ ບາງທີດ່າກໍມີ ແມ່ນບໍ່? ນິໄສເຮົາຄືເກົ່າ ໄປຕາມຄວາມຢາກເຮົາຄືເກົ່ານີ້ ຍັງດັບບໍ່ໄດ້ຄວາມຢາກ ມັນກໍຕ້ອງທຸກຢູ່. ຕາຍເກີດຊາດໃໝ່ກໍເປັນຄືເກົ່ານະ ເປັນຄົນຄືເກົ່ານະ. ຖ້າຍັງດັບຄວາມຢາກເຮົາບໍ່ໄດ້ນີ້ ເຮົາກໍຍັງຕ້ອງທຸກຢູ່. ນີ້ເຮົາມານັ່ງສະມາທິກໍເພື່ອວ່າຈະມາເຫັນຄວາມຢາກຂອງເຮົາ ດັບຄວາມຢາກຂອງເຮົາ ດັບທຸກຂອງເຮົາ. ຈຸດປະສົງການນັ່ງສະມາທິເດ້. ມື້ນີ້ໃຫ້ຈຳເດີ ຈຳໂຕນີ້. ເຮົາທຸກເພາະເຮົາຢາກເດີ ເຮົາທຸກເພາະເຮົາຢາກ. ເຮົາສັງເກດເບິ່ງດີໆ ເມືອເຮືອນເຮົາໄປນັ່ງສັງເກດຕົວເອງດີໆ ເບິ່ງລົມຫາຍໃຈແລ້ວ ເຮົາທຸກເພາະຫຍັງເນາະ? ເຮົາໄປສັງເກດເບິ່ງເດີ ເຮົາທຸກເພາະຫຍັງເນາະ? ສັງເກດເບິ່ງ ເຮົາທຸກເພາະຫຍັງເນາະ? ແລ້ວຕອນໃດເຮົາຈຶ່ງຊິໝົດທຸກ? ຕອນໃດເຮົາຈຶ່ງຊິດັບທຸກໄດ້? ເຮົາໄປສຶກສາ ໄປສັງເກດເບິ່ງ. ມື້ນີ້ພໍສ່ຳນີ້ແຫຼະນີ້ ເອົາແມັກເອົາຂະໜົມໄປຢາຍ. ນັ້ນແຫຼະ ແມ່ນ ຂະໜົມໂຕໃດກໍເອົາມາໂລດ. ຈັດໄດ້ໂຕໃດກໍມາຢາຍໂລດ ບໍ່ຈຳເປັນຕ້ອງເລືອກດອກ. ຮູ້ບໍ່ ອີ່ຫຍັງທີ່ເຮັດໃຫ້ໂລກນີ້ສະຫງົບສຸກ ເປັນເຄື່ອງຄຸ້ມຄອງໂລກ ຮູ້ບໍ່? ມີຜູ້ໃດຮູ້ບໍ່? ທ້າວນີ້ຮູ້ບໍ່? ອີ່ຫຍັງເຮັດໃຫ້ໂລກສະຫງົບສຸກ? ຮູ້ບໍ່? ທ້າວແປ້ງເດ້ ເພາະວ່າທ້າວຫຍັງວະ ໄອ້ສີແດງຫັ້ນນະ ໄອ້ນັ້ນເສັ້ນລາຍນະ ນີ້ ຜູ້ນີ້ນະ ຮູ້ບໍ່? ເຮັດໃຫ້ໂລກສະຫງົບສຸກນະ ຮູ້ບໍ່ ແມ່ນຫຍັງ? ຮູ້ບໍ່? ນັ້ນ ໄອ້ທ້າວນີ້ ນົມມັນນະ ເອົາໄປໂລດ ໄປໂລດ ນີ້ ຕອບຄູບາກ່ອນ ເຮັດຫຍັງເຮັດໃຫ້ໂລກນັ້ນສະຫງົບສຸກນະ ຮູ້ບໍ່? ຄືຄວາມສຳນຶກເດ້ ແມ່ນບໍ່? ສຳນຶກ ໂຕນີ້ຂ້ອຍບໍ່ມັກ ຂ້ອຍບໍ່ຄວນເຮັດໃສ່ລາວ ມີຄວາມສຳນຶກ ເລື່ອງດີເລື່ອງຊົ່ວນີ້ຫ້າມໃຈຕົວເອງໄດ້. ມື້ນີ້ຄູບາຢາກໃຫ້ຈື່ໂຕນີ້ແຫຼະ ເຮົາທຸກເພາະເຮົາຢາກຫັ້ນແຫຼະ. ເຮົາໄປສັງເກດເບິ່ງຄວາມຮູ້ສຶກຂອງເຮົາແຫຼະ. ຄູບາຢາກໃຫ້ເຮົານະໄດ້ແນວຄິດນະ ໄດ້ຄວາມຮູ້ໃນການໃຊ້ຊີວິດ. ບັດເຮົາໃຫຍ່ມາເຮົາຈຶ່ງຈະບໍ່ທຸກ. ຕອນຄູບາຢູ່ ຄູບາສາມາດແນະນຳໄດ້ເດ້. ບາງທີຄູບາໄປເດ້ ບໍ່ມີໃຜຊິມາແນະນຳເຮົາທັງຫຼາຍເດ້ ແມ່ນບໍ່? ຄູບາໄປ ບໍ່ມີຜູ້ໃດທີ່ຈະມາແນະນຳເຮົາເດ້. ບໍ່ເຮັດແບບນີ້ກໍບໍ່ມີອີກເດ້. ສ່ວນຫຼາຍກໍວ່າດົນໆກວ່າຊິມີອົງໜຶ່ງກໍຫາຍາກ. ໃຫ້ເຮົາໄປພະຍາຍາມຫັ້ນລະ ໄປກໍໄປນັ່ງສະມາທິ ກໍເບິ່ງຕົວເອງ. ອັນນີ້ເຮົາກໍຈະເປັນຂອງເຮົາເອງ ເຮົາເຮັດເຮົາກໍຈະມີຄວາມສຸກເອງຫັ້ນແຫຼະ. ເຮົານັ່ງເຮົາກໍບໍ່ທຸກເອງ ເຮົາກໍສັງເກດເບິ່ງ ເຮົາກໍເຮັດເອງ. ເຮົາກໍສົນໃຈຕົວເອງຫັ້ນແຫຼະ ເຮົາກໍໄດ້ເອງຫັ້ນແຫຼະ ແບບນີ້. ມື້ນີ້ຕຽມພ້ອມບໍ່? ກາບພະເມືອຊະ.